ໝູກອບໃໝ່ໆເນາະ. ເທນີ້ບໍ? ມື້ນີ້ນັກເລງຕ້ອນຈະພາມາຫາກິນເຂົ້າປຽກແຊບໆເດີ. ຮ້ານເຂົ້າປຽກໄກ່ລາດປ້າແຕ່ງສາຂາ 2. ຮ້ານເພິ່ນນີ້ກໍຍັງໃຊ້ເຕົາຟືນຕົ້ມເສັ້ນຢູ່ຄືເກົ່າຄືເດີມ. ຕົ້ມເສັ້ນເທື່ອໜຶ່ງນີ້ກໍໃຊ້ເປັນໝໍ້ພຸ້ນລະ ບໍ່ຊັ້ນລະຂາຍບໍ່ທັນ ລູກຄ້າຫຼາຍໂພດ. ມີໃຫ້ເລືອກທັງເຂົ້າປຽກໝູກອບ, ເຂົ້າປຽກໄກ່ລາດ ແລະກະລູກຊີ້ນປາ. ມີທັງຖ້ວຍນ້ອຍກາງໃຫຍ່ ມັກຂະໜາດໃດເລືອກກິນໂລດ. ເອົາຢ່າງດຽວກໍໄດ້ ປົນກັນກໍໄດ້ ແລ້ວແຕ່ຜູ້ມັກ. ຄັນຜູ້ເດີໃຊ້ເຍີຫັ້ນນາ ແນະນຳໃຫ້ສັ່ງຖ້ວຍເຍີ ແລ້ວກໍເອົາແບບລວມກິນຈົນຕາສວດພຸ້ນແລ້ວ ອີພໍ່ອີແມ່ເອີຍ. ແລະຂອງນັກເລງຕ້ອນນີ້ສັ່ງມາແມ່ນຖ້ວຍ 60 ພັນເນີ. ສັ່ງເປັນຖ້ວຍນ້ອຍ ເອົາລວມກັນທຸກຢ່າງ. ຄັນໃຫ້ເວົ້ານີ້ກໍໄດ້ຫຼາຍເຕີບເລີຍກໍ ພໍດີອີ່ມບັກຄັກເລີຍແຫຼະ ກິນເບິດຖ້ວຍນີ້ກໍໄດ້. ລືມບອກ ຮ້ານເພິ່ນນີ້ມີທັງໂຊນດ້ານນອກ ແລະກະໂຊນຫ້ອງແອໃຫ້ນັ່ງ. ຄັນຜູ້ເດີມາໄວກໍໄດ້ກິນນ້ຳຫວານແຊບໆພ້ອມ. ບໍ່ເວົ້າຫຼາຍໃຫຍ່ຫ້າງ ໄປຟັງເຈົ້າຂອງຮ້ານເພິ່ນພຣີເຊັນແດ່ຈັກໜ້ອຍ. ສະບາຍດີ. ມານະ ອຸດໜູນຮ້ານເຂົ້າປຽກໄກ່ລາດຕູ້ເຕັງສາຂາ 2 ນີ້ເດີເຈົ້າ. ຮ້ານເຮົາມີເຂົ້າປຽກໄກ່ລາດ, ໝູກອບ, ໝູຕົ້ມ, ລູກຊີ້ນປາ ສາມາດລວມກັນໄດ້. ເລີ່ມຕົ້ນ 45,000 ກີບເຈົ້າ, ສູງສຸດຮອດ 100,000 ເຈົ້າ. ຮ້ານເປີດວັນຈັນຫາວັນເສົາເດີເຈົ້າ, 6 ໂມງເຊົ້າຫາ 6 ໂມງແລງເດີເຈົ້າເດີ. ປີໃໝ່ກໍຂາຍເດີເຈົ້າ. ມາອຸດໜູນເດີ. ບ້ານໃດ? ບ້ານໂພນສະອາດ ເມືອງໄຊເສດຖາ ທາງຫຼັງທະນາຄານ ICBC ເດີ. ມາອຸດໜູນແດ່ເດີ. ກໍເອົາເປັນວ່າພາກັນໄປຊິມເບິ່ງເດີ. ປີໃໝ່ລາວນີ້ກໍເປີດຂາຍປົກກະຕິເກາະ ຕັ້ງແຕ່ 6 ໂມງເຊົ້າຈົນຮອດ 6 ໂມງແລງ. ຮ້ານເປີດວັນຈັນຮອດວັນເສົາເດີພີ່ນ້ອງ.